ດຽວພວກເຮົາກຳລັງໄປເຮືອນນ້ອງພອຍ ກໍຍັງຢູ່ກັບບ່າວຕ້ອມຄືເກົ່າ. ສະບາຍດີ. ເຂົາເຮັດຫຍັງຢູ່ເຮືອນນ້ອງພອຍ? ເຮັດກິນ. ເຮັດກິນ. ລ້າງລົດບໍ? ລ້າງລົດໃໝ່ບໍ? ໜ້າຈະແມ່ນ. ໂອ້ຍ ເຮັດຫຍັງ ເຮັດແນວໃດ? ເອົ້າ ທາງຄົນ ຖອຍໃຫ້ເພິ່ນກ່ອນນະ. ເພິ່ນອອກນີ້ໄດ້ຢູ່. ດຽວເພິ່ນຊິໄປທາງໃດ? ບໍ່ ເພິ່ນຊິມາ ເອົາ ໄປເລີຍ ດີແຕ່ບໍ່ ເພິ່ນກໍຮູ້ແລ້ວ. ນີ້ເພິ່ນມານີ້ ໄດ້ຢູ່ ໄດ້ຢູ່. ເພິ່ນອອກມານີ້ແນ່. ໂອ້ຍ ບໍ່ຄືໃສ່ເລກແຮງແທ້. ສູນແລ້ວ ວະ. ເພິ່ນຊິເຂົ້າຫຼືບໍ່? ເພິ່ນໜ້າຈະເຂົ້າ. ໄປເລີຍຮະ ສູນແທ້ ສູນ. ໂອ້ຍ ດີແຕ່ບອກແດ່ເດີ ດຽວເພິ່ນບໍ່ຮູ້. ສູນແຮງ ສູນແຮງ. ເຫັນບໍ່? ມາແລ້ວ ຄືໃສ່ອາລົມແທ້ ຄືໃສ່ອາລົມແທ້. ຮະ? ເລກມັນຫຼຸດ ເລກມັນຫຼຸດ. ໂອ້ ກໍປານຟ້າແລ້ວເນາະ. ຂາຍມັນປີໜ້າຊື້ໃໝ່ເນຍ ຊື້ໃໝ່ ຊື້ໃໝ່. ຖ້າລວຍກ່ອນ ໂອເຄ. ຊື້ເລກໄທເດີ ຖ້າຢາກລວຍເດີ. ໂອ້ ພີ່ ໄດ້ທາງຄອນກຣີດແລ້ວ ໄປສະບາຍແລ້ວບັດນີ້. ທາງຄອນກຣີດ. ເອົາ ເງິນຂ້າງໃນກໍລືມແລ້ວ. ຮະ? ເງິນນອກຂ້າງໃນ. ເອົ້າ ລືມລະ. ມາວັນເສົານີ້ເອງ. ໂອ້ ນີ້ເຂົາປຸກໃໝ່ນີ້ ມາປຸກ ມາເຮືອນໃຫຍ່ ມາປຸກເຮືອນນ້ອຍບັດນີ້. ມັນຊິບໍ່ຕັນທາງເຂົາບັດນີ້? ວ້າ ຊິຕັນລົດຜູ້ໃດເນາະ. ເອົ້າ ໄດ້ລົດໄຖເຂົາເດ້. ກໍໄປຈອດຢູ່ພຸ້ນເອົາ. ໄປກ່ອນແລ້ວເນາະ. ໃສລະເພິ່ນ? ຈອດແຖວໃດເນາະບາດນີ້ເຮົາ? ນີ້ ດຽວນີ້ ແອບນີ້ກໍໄດ້ເນາະ. ນີ້ບໍ? ແອບລົງນີ້ເລີຍເນາະ. ລະວັງໜ້ອຍເດີ ລະວັງ. ຕົວນີ້ກໍໄປໄດ້ແລ້ວເນາະ. ຕົວນີ້ກໍ ໄປ ບາດນີ້ເຮົາລົງກ່ອນ ລົງກ່ອນ ມາແວະເຮືອນນ້ອງພອຍກ່ອນໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ເບິ່ງ ຍ່າງມາເບິ່ງທາງນີ້ກ່ອນ. ໂອ້ ມ້າງເຮືອນໃໝ່ລະ. ອີຫຍັງມ້າງລະບໍ່ນີ້? ມ້າງອີຫຍັງມັນ? ມ້າງອີຫຍັງ? ໂອ້ຍ ມ້າງເຮັດໃໝ່. ໂອ້ ເຮືອນຫຼັງເກົ່າມັນຢາກເຊເນາະ. ໂອ້ ເພິ່ນຢາກໃສ່ເຮືອນເຊົ່າອັນດິນຫັ້ນແຫຼະ. ກໍເລີຍມາເຮັດເຮືອນຄົວຢູ່ນີ້ ແລະອາໄສປຸກ ເຮັດສຳຮອງໄວ້ກ່ອນ ເຮັດສຳຮອງພໍຢູ່ ເພື່ອໄດ້ເຮັດເຮືອນຫຼັງໃໝ່. ປາດໂທ້ ສາມັກຄີກັນ. ກະໄນໄປໃສ ກະໄນບັດນີ້? ໂອ້ຍ ກະໄນບໍ່ຢູ່ແລ້ວ ບໍ່ຢູ່ ໄປແລ້ວ ມີແຕ່ໄປແມ່ນບໍ່? ໄປອາບນ້ຳ ບໍ່ຊ່ອຍ ໄປອັນນັ້ນພຸ້ນແຫຼະ ໄປຫ້ວຍ ບໍ່ຊ່ອຍວຽກເລີຍກະໄນ. ສາມັກຄີກັນນະພີ່ນ້ອງເອີຍ. ເພິ່ນມ້າງ ເພິ່ນມ້າງເພື່ອທີ່ຈະສ້າງໃໝ່. ແຕ່ເຮັດເຮືອນຄົວກ່ອນເນາະ ເຮັດເຮືອນຄົວກ່ອນ ເຮັດເຮືອນຄົວແລ້ວກໍ ເພິ່ນກໍຊິໜ້າຈະປຸກໃໝ່. ກໍດີ ດີ ດີ ເພາະວ່າເຮືອນຫຼັງເກົ່າມັນກໍຊິຜຸຊິພັງລະ. ສາມັກຄີກັນຂະໜາດ ໄອ້ນ້ອງເພິ່ນ ຄັກແຫຼະ ຟັງເພງກັບເພງໄທບ້ານຕົວເອງ. ເບິ່ງ ເບິ່ງ ເບິ່ງຢູ່. ໂອ້ ໃສ່ຈັກສະຕິນເລີຍທາງເທິງພຸ້ນ. ໂອ້ ໂອ້ນະ ໃສ່ຈັກສະຕິນເລີຍໄດ໋ພີ່ນ້ອງເອີຍ. ໂອ້ ໂອ້ນະ ໂອ້ນະ ອຸ້ຍ ສະອອນ. ຜູ້ສາວມື້ນີ້ໄປໃສນີ້? ຮະ? ສະບາຍດີ. ມີຜູ້ບ່າວມາຫາບໍ່? ແມ່ນ. ມີຫຍັງດີຢູ່ເຮືອນນະ? ຮະ? ມີຂອງດີມາ? ເອົາຫຍັງມາ? ແກງເຫັດ ແລ້ວກະອັນ ປີ້ງຂຽດ. ປີ້ງເຮັດຫຍັງ? ກິນເຮັດຫຍັງ? ດຽວຖາມກ່ອນ ເຮັດຫຍັງ? ມີງານຫຍັງບໍ່? ມີ. ຮະ? ຊິຜູກແຂນອ້າຍມື້ແລງ. ຊິຜູກແຂນອ້າຍມື້ແລງ. ໄດ້ຂ່າວວ່າເອົາອີ່ຫຍັງມາເຮືອນໃໝ່ໆແດ່? ເອົາລົດໄຖ. ລ້າງບໍ່? ລ້າງ. ລ້າງລົດໄຖ. ລ້າງໜຶ່ງ. ສະອອນ ສະບາຍດີນ້ອງໃຫຍ່. ບໍ່ໃຫຍ່ຈັກເທື່ອ. ມື້ໃດເສັງ? ວັນທີ 10. 10 11 ພຸ້ນ. ຊິເສັງໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ຊ້ຳ. ໄອ້ຕ້ອມເວົ້າກ່ອນລະ ນ້ອງກ້ອຍລະ. ບໍ່ໄດ້ຫຼາຍກໍໄດ້ຈັກຫຼັງ ໄດ້ນະວ່າເນາະ. ໂອ້ ຍັງຂອງເພິ່ນອີກໄດ໋ຫັ້ນ. ຍັງຊິໄປຂອງເພິ່ນຢູ່. ເອົາບັນຍາກາດພີ່ນ້ອງ ບ້ານນາດີກໍຖືວ່າໄດ້ຮັບການພັດທະນາຫຼາຍຂຶ້ນພໍສົມຄວນເລີຍ. ໂອ້ຍ ທາງນີ້ພຸ້ນ ໜໍ່ໄມ້ໜໍ່ມັນ ເອົາໄປຂາຍບໍ່ຫະ? ຮະ? ເອົາມາກິນບໍ່? ເບິ່ງດູ ໜໍ່ອີ່ສັງ ມາເບິ່ງແດ່. ທີ່ໃດ? ເສີຍ ນີ້ ເອົາມາ. ໂອ້ ພໍໄດ້ແກງແຊບເລີຍນີ້ ໜໍ່ຂາວໆເລີຍ. ອັນນີ້ກໍມີເນາະ. ແມ່ນ ໝາກມ່ວງ ໝາກມ່ວງສຸກ. ມ່ວງ ເອົາລະ ບໍ່ ເບິ່ງຊື່ໆ ບໍ່ແມ່ນ ບໍ່ໄດ້ສຸກອັນນີ້ ກິນສົ້ມເນາະ. ກິນສົ້ມ ເຮົາມາກິນສົ້ມ. ບັນຍາກາດ ໂອ້ຍ ທາງນີ້ກໍ ນີ້ແຫຼະພີ່ນ້ອງເອີຍ ຈຸດນີ້ນີ້ ເຂົາເຈົ້າກໍຊິມີຄວາມສາມັກຄີກັນ ຄືວ່າມີຄວາມສາມັກຄີກັນຫຼາຍອີ່ຫຼີເດ້. ຊາວບ້ານເຂົາເຈົ້າກໍ ບ່າວຕຽງກໍດີໃຈເດ້ ທີ່ມາເຫັນຄວາມຮັກຄວາມສາມັກຄີກັນຂອງຊາວບ້ານຢູ່ຈຸດນີ້. ອ່ະ ດຽວເຮົາໄປເຮືອນນ້ອງພອຍກ່ອນ ນ້ອງພອຍກໍຍັງໄປໃສບໍ່ຮູ້ລະ ແຕ່ບ່າວຕຽງກໍຊິໄປເຮືອນນ້ອງພອຍກ່ອນ. ນີ້ສີສັນນີ້ເກີດຂຶ້ນມາເລີຍ. ໂອ້ຍ ໄດ້ທາງຄອນກຣີດຜ່ານໜ້າເຮືອນລະຄັກແລ້ວ. ເທເຂົ້າໄປອີກເດີ ຂອງຕາລ່າງ ທາງນະ ແຕ່ວ່າເຮືອນຊິຢູ່ບໍ່ມີ ແຕ່ເຮືອນຊິຢູ່ບໍ່ມີ. ເອົາ ກໍມີສີສັນຫຼາຍຂຶ້ນສົມຄວນເລີຍນະພີ່ນ້ອງເອີຍ. ໄປ ດຽວເຮົາໄປເຮືອນນ້ອງພອຍກ່ອນພີ່ນ້ອງ ໄປແວະເຮືອນນ້ອງພອຍກ່ອນ ມີແຂກມາມື້ນີ້ ເຊິ່ງເປັນຜູ້ໃດ ດຽວມາເບິ່ງນຳກັນ. ຫຶ ແມ່ນໃຜມາອັນນີ້? ແມ່ນຜູ້ໃດ? ຄືກະເປົາເຫຼືອງໆນີ້ ຄຸ້ນໆ ຄຸ້ນໆນະ ກະເປົາເຫຼືອງໆນີ້ ກະເປົາຝຣັ່ງລືມໄວ້ຢູ່. ໂອ້ ສະຫວັນນະເຂດ ແມ່ນຫຍັງ? ມາແຕ່ໄກເດ້ ມາແຕ່ໄກແທ້ 3356 ຍຜ ແມ່ນຫຍັງກະ ຍຜ ເວີຍ ຍຜ ແມ່ນຫຍັງເຮີ້ຍ? ກະເປົາຝຣັ່ງລືມຢູ່ທ່າຝຣັ່ງນະ. ໂອ້ ສະບາຍດີ ປາ ສະບາຍດີ ຈະດຽວຜູ້ໃດ? ເຈົ້າພໍ່ໝໍຜີ ຢູ່ທາງຊາຍແດນຫວຽດນາມພີ້ ມາກັບ ວ່າແມ່ນຜູ້ໃດເຮີ້ຍນີ້? ສະບາຍດີ ສະບາຍດີ. ອັນນີ້ກໍເຈົ້າພໍ່ບ້ານລັບແລ ບັດນ້ຳເຂົ້າແລ້ວປ່ອຍນີ້ບໍ່ເຮີ້ຍ? ໝໍຜີບ້ານລັບແລ ອັນນີ້ລະໝໍຜີ. ຈັກປີລະ ຈັກປີລະບໍ່ໄດ້ເຫັນກັນ? ພໍ 10 ປີລະບໍ່? ໂອ້ ຕັ້ງແຕ່ຊຸດພຸ້ນເນາະ ໄປອັນຕູບກະທ່ອມຜູ້ສາວນ້ອຍພຸ້ນນະ. ແມ່ນໆໆ ປ້າ ຢາກໄປ ຢາກໄປອີກຢູ່ ບ່ອນເຮືອນຜູ້ສາວນ້ອຍຫະ. ຊວນບ່າວຕ້ອມໄປນຳ. ຮະ? ຍັງຄືເກົ່າຫວາ? ຍັງຄືເກົ່າຢູ່ ຄືເກົ່າຢູ່. ສາມສີ່ຫຼັງຫັ້ນເດ້. ຄືເກົ່າໝົດເລີຍ. ບໍ່ມີປ່ຽນເລີຍນະ ບ້ານ ບໍ່ມີເຮືອນຖິ່ນເຮືອນຫຍັງເລີຍ. ໄປ ໄປ ເຮືອນຫຼັງເກົ່າກໍຍັງຄືເກົ່າຢູ່. ຍັງຄືເກົ່າ ຍັງຄືເກົ່າຢູ່ ຍັງຢູ່. ໂອ້ ເອົານີ້ ຊວນເບິ່ງກ່ອນນີ້ ໄປຢູ່ບໍ່? ຊິໄປນຳໄທເຮົາຢູ່ບໍ່? ມື້ອື່ນ ເຊໂປນບໍ່? ປະເມຍບໍ່ໄດ້ ຊ່ວງນີ້ໄປໃສໄກບໍ່ໄດ້ ເມຍຮ້າຍເນາະ. ບໍ່ແມ່ນ ອັນນີ້ນຳນະ ເພື່ອໄດ້ຂຶ້ນໄປເຮັດວຽກ ບໍ່ແມ່ນຂຶ້ນໄປເຮັດວຽກ ຕ້ອງລົງກຸງເທບເດີ ຝາກໄປເຮັດໃຫ້ບ່າວຕຽງກ່ອນ ແລ້ວຊິລົງກຸງເທບ ໄປນຳບໍ່ລະ? ໄປໃສ? ໄປກຸງເທບນະ. 3 ມື້ ບໍ່ໄປນຳກັນນີ້ ຊິພາໄປຂຶ້ນເຮືອ ຂຶ້ນເຮືອ ໄປບໍ່? ບໍ່ໄດ້ພົກພາສປອດມາ ຂຶ້ນເຮືອສຳລານ ເມຍບໍ່ໃຫ້ພົກມາ ວ່າຊິພົກມາ ຈັ່ງໃດເຈົ້າຊິໄປໄທ. ເອົາແບບ ເອົາໄປຈັ່ງຊີ້ ວາງແຜນກ່ອນວ່າຊິລົງໄປຈັ່ງຊີ້ນະ ສົມມຸດວ່າຊິລົງໄປປະມານ ເມຍຮູ້ແລ້ວ 2 ມື້ ບໍ່ຕ້ອງເອົາໄປນຳ. ໄປກຸງເທບ 2 ມື້ ຄືໄປລົດຂ້ອຍນີ້ລະ ເອົາລົດຕົວເອງໄປ. ເອົາລົດສ່ວນໂຕໄປ ເຮົາຊິພາໄປຂຶ້ນເຮືອລົບ ໄປເບິ່ງ ເມຍລະຢ້ານຂ້າມໄປນຳເຂົາເລີຍບໍ່? ລອງໄປເບິ່ງຈັກເທື່ອ. ໂອ້ ມີຜູ້ສາວບໍ່ຢູ່ຫັ້ນນະ? ຢູ່ໃສ? ເຈົ້າບໍ່ຢ້ານ? ຂ້ອຍບໍ່ໄປ ເຈົ້າກໍບໍ່ຕ້ອງໄປ ເມຍ. ໂອ້ ເມຍກໍຢາກໄປເດ້. ໂອ້ ເມຍຕ້ອງໄດ້ໄປນຳເດ້. ໂອ້ ເວີຍ ກໍຂໍໄປເດ້ ຂ້ອຍກໍຍັງບໍ່ໄດ້ເອົາເມຍໄປເນາະ. ແລ້ວບໍ່ຍາກ ໂອ້ ບໍ່ໄດ້ແລ້ວເນາະ ຝາກມາບໍ່ໄດ້. ເລີຍວ່າຊິຝາກໄປເຮັດຫຼັງຄາໃຫ້ບ່າວຕຽງໃຫ້ ແລ້ວ ໃຫ້ແລ້ວ ແລ້ວນີ້ກ່ອນ ໃຫ້ເສັດສິ້ນພາລະກິດເຮົາຕົວນີ້ກ່ອນ ແລ້ວຈັ່ງວ່າກັນ. ໂອ້ຍ ອີກອັນນັ້ນ ແລ້ວຊິພາຂຶ້ນໄປເບິ່ງຕຶກສູງໆ ໄປບໍ່ ຂຶ້ນໄປບໍ່? ຂຶ້ນໄປຍົກບໍ່? ເກືອໝູແລ້ວບໍ່? ບໍ່ ເກືອໄວ້ ໝ່ອງເຮັດວຽກ ໝ່ອງຊິຂ້ອຍສະໝັກວຽກ ໂອ້ ບໍລິສັດຊັ້ນ 34. ເອົາໄປໃສ ເຈົ້າເຮືອນໄປໃສລະ? ຂອງພີ່ຂຶ້ນແລ້ວ ພີ່ໄປເຮືອນແລ້ວ. ເຈົ້າເຮືອນນີ້ໄປໃສລະ ເຈົ້າເຮືອນ? ຕອນນີ້ເຮືອລົດໄຖເຂົາໃຫ້ຂຶ້ນໄດ້. ເຈົ້າເຮືອນໄປໃສລະ? ໂອ້ຍ ໄປລະ. ໂອ້ ຊິໄດ້ລົດໄຖໃໝ່ຫະ? ປ່ຽນແນວແດ່ ຮະ? ເນາະ ໃສ ໄດ້ລົດໄຖໃໝ່ ຍັງທໍ່ແຕ່ບໍ່ທັນໄດ້ລູກເຂີຍ ຕອນນັ້ນຊື່ໆ. ຜູ້ໃດມາແຕ່ໄທຫະ? ຜູ້ນີ້ເຫາະ? ຜູ້ນີ້ກັບຜູ້ເສື້ອສີແດງ. ໄປຢູ່ໄທດົນບໍ່? 9 ເດືອນ. 9 ເດືອນ. ເປັນໃດ ຜູ້ສາວໄທງາມຢູ່ບໍ່? ຮະ? ງາມ. ບໍ່ເອົາມາຝາກແມ່ແດ່ຈັກຄົນໜຶ່ງ? ໂອ້ ໃສ່ລົດໄຖໃໝ່ນີ້ເບິ່ງດູ. ປາດໂທ້ ຫ້ວຍ ລົດເກົ່ານີ້ຂາຍໃຫ້ບໍ່ຕ້ອມຊະແຫຼະ. ໄດ້ລົດໄຖໃໝ່ແລ້ວ ລົດເກົ່ານີ້ຂາຍຊະ. ປາດໂທ້ນະ ອ່ອນເດ້. ເຮົານີ້ຈັກຊິເອົາມາເຮັດຫຍັງ ຄັນແມ່ນບໍ່ຕຽງ ບໍ່ຮູ້ຊິເອົາມາເຮັດຫຍັງເລີຍ ລົດໄຖໃໝ່ກໍໄດ້. ຊື້ ຄັນມີຜູ້ໃຫ້ນີ້ກໍຊິເອົາໄວ້ຂາຍຍາມຈຳເປັນເບາະ. ເນາະ ຊຸດພ້ອມໄຖລະຄາດ ຊຸດລົງຕົມບໍ່ເພິ່ນເອີ້ນ. ຫ້ວຍ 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 ເຮັດຫຍັງຫັ້ນ? ແປງ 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 ຕ້ອງໃຫ້ລໍ້ມານຳບໍ່? ບໍ່ແຫຼະ ຊຸດລົງຕົມກໍໄດ້ແຄ່ນີ້ແຫຼະ. ໂອ້ ບໍ່ມີລໍ້ ບໍ່ມີລໍ້ຢາງ. ເຮົາຊື້ມາ ໂອ້ ບໍ່ ຊິຄ່ອຍໄປເບິ່ງ ມັນຕ້ອງແນວນີ້ບໍ່? ອັນນີ້ຍີ່ຫໍ້ຫຍັງອັນນີ້? 75,000 ເດັດໆເລີຍເດ້ ໄອ້ຄັນໃໝ່ເດ້ ແຕ່ວ່າບໍ່ແມ່ນໂຕນີ້ເດ້ ບໍ່ແມ່ນເຄື່ອງໂຕນີ້ເດ້. ຊ້າງ ຕອນທີ່ຂ້ອຍໄປເບິ່ງ ຊ້າງເພັດອັນນີ້ ບໍ່ແມ່ນໂຄ້ງສະຫຍາມ ໂຄ້ງສະຫຍາມ ແຕ່ໂຄ້ງສະຫຍາມໂຕນີ້ມັນ 38,000 ເນາະ. 38,000 ທີ່ຂ້ອຍໄປເບິ່ງໄດ້ເບັດເສັດ 75,000 ແຕ່ວ່າ ໂປຣຈັກໂຕນີ້ມັນຊິໃຫຍ່ກວ່າໂຕນັ້ນແມ່ນບໍ່? ອັນນີ້ ET ຢູ່ນີ້ເຂົາມັກ ET ET ມັນຖືກກວ່າເດ້. ໂອ້ ດີໃຈ ET ມັນຖືກກວ່າ ແຕ່ທີ່ຂ້ອຍເບິ່ງ ຂ້ອຍເບິ່ງ ZT ZT ຊາວນາເນາະ ໄດ້ລົດໄຖກໍດີໃຈ ດີໃຈ ຊ້ຳໄດ້ວີໂກ້ແຊ້ມບໍ່ໄດ້ນະ. ແຖວເຮົາກໍຄັນໄດ້ DJI ກໍແມ່ນສຸດຍອດ ຊ້ຳໄດ້ກ້ອງຫາກິນ. ຄັນໄດ້ອັນ Samsung Ultra ນີ້ກໍ ໂອ້ຍ ດີໃຈຊ້ຳໄດ້ຫຍັງນີ້. ນອນແລ້ວກໍ ໂອ້ຍ ຈັບລູບໄປລູບມາຢູ່ແລ້ວ. ໂອ້ ຍັງບໍ່ແລ້ວຢູ່ບໍ່ກັບກ້ອງ Ultra ນີ້? ຍັງໄດ໋ ຍັງໄດ໋ ຍັງຢູ່ເນາະ. ຈັດຊະນາ ເຮັດຈັ່ງໃດ? ຕິດລົບແລ້ວ ໄປແລ້ວນີ້. ໂອ້ຍ ຍັງຖ້າເຈົ້າຂອງເຮືອນມາດຽວນີ້ຮະ. ໄດ້ກິນແລ້ວບໍ່ເຂົ້າຮະ? ຍັງແຫຼະ. ໂອ້ ຖ້າຊຸມເຈົ້າໄດ້ນີ້ແຫຼະ ຖ້າຊຸມຂ້ອຍອີກ. ໂອ້ ແລ້ວ ຍັງເບີນໄປເບີນມາ ເພື່ອຊິລົງໄດ້ເນາະ ເພື່ອຊິລົງໄດ້. ເອົາ ຈັດໄປ ຈັດໄປ ເພື່ອຊິຫາບ່ອນລົງເນາະ ຕ້ອງອ້ອມ ກະເພາະກັດກິນໝົດແລ້ວເນາະ. ຄັນວ່າຈັກ 120 ຫຼື 100 ນັ້ນເນາະ ແຊດໄງ ແຊດ ຊິມາຫຼືບໍ່ມາ? ຄັນບໍ່ມາ ມັນກໍຟາດຕຶ້ມ. ມາ ກິນເຂົ້າ ກິນເຂົ້າ ໄປສາວໃຫຍ່ ສາວພອຍ ຂຶ້ນໄປຈ້າ. ລາວ ບ່າວໄທສາວລາວເນາະ ນີ້ຄືວ່າຕຳນານຮຽບຮ້ອຍເດ້ ເພິ່ນເປັນຕຳນານເນາະ ສົມຫວັງຮຽບ ຈົນອີ່ມ ເຮົາອີ່ມແລ້ວ ເຮົາກິນໄປເລີຍ ອາຫານ. ອັນນີ້ບ່າວຕ້ອຍຊື້ມາຫວາ? ຊື້ນຳກັນນີ້ແຫຼະ ກັບ ຊື້ນຳກັນກັບອັນບ່າວຕຸ້ຍເນາະ. ເຮົາບໍ່ເຄີຍກິນຈັກເທື່ອເດ້ ເຮັດອັນນີ້ເດ້. ເຮັດອັນໃດ? ເຫັດດິນນີ້ນະ. ອັນນີ້ເຫັດບົດ ອັນນີ້ບໍ່ເຫັດດິນ ອັນນີ້ເຫັດ ເອົາກິນເບິ່ງແມ່. ໂອ້ ຕາຈົນສວດເອົາລະ. ລອງກິນຝີມືນ້ອງຄອຍ ເປັນຈັ່ງໃດ? ຕ້ອນຮັບແຂກມາຈາກສະຫວັນນະເຂດພຸ້ນເດ້ນີ້ ມື້ນີ້ນະ. ມາໄກແທ້ນີ້ລາວເອີຍ ມາໄກມາກິນແກງເຫັດເຈົ້ານີ້. ແຊບ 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 ແຊບ. ພໍ່ບໍ່ຢາກເມືອພຸ້ນລະ. ວ່າ ນອນຢູ່ພີ້ເລີຍບໍ່ເອີຍ? ໄດ້ຢູ່ ໄດ້ບໍ່? ໄປກາງຂຽດມື້ແລງ. ວ່າ ຢ່າເວົ້າໂລເລເດ້ ເຮົາບໍ່ໄດ້ຕັດໃຫ້ເດ້. ບໍ່ຕັດແລ້ວ ບໍ່ຕັດ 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 ບໍ່ຕັດເດ້ ບໍ່ຕັດແທ້ ພີ່ນ້ອງ ເຮົາບໍ່ຕັດເດ້. ລະວັງຕົວເອົາໃຫ້ດີ. ໂດນ ຂ້ອຍໂດນມາເທື່ອໜຶ່ງແລ້ວເດີ. ນ້ອງພອຍໄປກາງຂຽດໄດ້ຢູ່ບໍ່ລະ? ໂອ້ ມີແຜນກາງຂຽດອີກບໍ່? ໄປກາງຂຽດມື້ແລງ ແລ້ວຈັ່ງເມືອ. ໄປຮອດໃສແລ້ວເຮົາ? ກາງຂຽດກ່ອນ ຄ່ຳນີ້ແຫຼະ. ໄປກາງຂຽດ ເອົາ ໄປນີ້ຕິ ຫຼືເວົ້ານີ້ ເວົ້າອີ່ຫຼີນີ້ແຫຼະ ໄປກາງຂຽດໄດ້ຢູ່. ມີຂຽດອອກຢູ່ບໍ່ເອີຍ? ກໍມີແຫຼະ ຕຶ້ມ ເຈົ້າບໍ່ເຫັນບໍ່ ລາວຍ່າງໄວ້ຫຼັງຄາ. ຖຽງນາກໍຫຼາຍແມ່ນບໍ່? ເປັນຕົ້ນພຸ້ນ ລາວຍ່າງໄວ້. ສ່ວນນັ້ນຜູ້ສາວໄປນຳຫຼາຍເດີ. ບໍ່ອຶດ. ບໍ່ ຢາກໄດ້ໝູ່ເຂົາເປັນໝູ່ເຈົ້າຫັ້ນນະ ແມ່ເຈົ້າຜູ້ດຽວມັນກໍງຽບໆເດ້ ບໍ່ແມ່ນຫຍັງດອກ. ສຸ່ມສ່ຽງຂະໜາດນັ້ນ. ໄປຊວນນ້ອງລຳມາເດີ ນ້ອງລຳ. ຈັກໜ້ອຍຈັ່ງໄປເຮັດເຮືອນລາວ ເຫັນລາວຍ່າງໄປ ລາວຫາກໍມາແຕ່ວຽງຕິ. ແມ່ນ. ລາວຄູງາມຢູ່ເລີຍ. ຊວນນ້ອງລຳມານຳ. ຄົນງາມຫັ້ນຫຼາຍ ແຕ່ວ່າເຂົາເຈົ້າບໍ່ຄ່ອຍຢູ່ ບໍ່ຄ່ອຍຢູ່ບ້ານ ບໍ່ຄ່ອຍຢູ່ບ້ານແທ້. ບ້ານເພິ່ນນັ້ນເປັນນາງເອກໄດ້ນະ ຜູ້ນັ້ນ. ເອົ້າ ພີ່ນ້ອງນີ້ ທີມງານແຖວກໍຖືວ່າບໍ່ຄາດຄິດໄດ້ວ່າຊິໄດ້ມາເຈີກັນແບບຊີ້ໄດ໋. ຫາໂອກາດຍາກເດ້. ຄັນບໍ່ແວ່ທ້າຍຕະຫຼາດນີ້ບໍ່ໄດ້ແວ່ເດ້. ຍັງວ່າ ເພາະວ່າແຜນເຮົາໄປນອນຢູ່ພຸ້ນ. ຂ້ອຍພາເພິ່ນແວ່. ໝໍນີ້ແວະກ່ອນ. ເຮົາວ່າທາງໜ້າເດ້ ຕະຫຼາດນ້ອງພອຍຂາຍເຄື່ອງເພິ່ນວ່າ ເພິ່ນເປັນ FC ຢູ່ແລ້ວ. ໂອ້ ກົດໃຈທຸກຄົນເນາະ. ໂອ້ ລາວບໍ່ຈື່ເດ້ ເຮົາຈົນເມັ້ນຢອກວ່າ ລາວໂພສແລ້ວເດ້ວ່າ ບໍ່ໄປເມັ້ນອີກບໍ່ວ່າເຮົາ. ເພິ່ນນະເມັ້ນປັບໂລດເດ້. ນີ້ ບອກຊ່ອຍແດ່ ໝັ່ນຖ່າຍຄລິບແດ່ເນາະ ຢາກຜ່ານແຕ່ວ່າບໍ່ຖ່າຍຄລິບຈັກເທື່ອນີ້ກໍຄາແລ້ວແມ່ນບໍ່? ໄດ້ແລ້ວ ແຊກໍແຊໃຫ້ໄດ໋ ຕ້ອງລົງມືທຳ. ບໍ່ແມ່ນບໍ່ແຊໄດ໋ ນ້ອງພອຍບໍ່ເກີນຫ້າຫົກຄລິບກໍຜ່ານແລ້ວ ຮຽບຮ້ອຍ. ແມ່ນ ເພາະວ່າ FC ລາວຫຼາຍ ຕ້ອງລົງມື ແຕ່ລາວບໍ່ຄ່ອຍອັນ ແບບວ່າອາທິດລະເທື່ອນະ ແລ້ວເຮັດໃຫ້ FC ລືມ. ບໍ່ໄດ້ ອີ່ຫຼີໄດ໋ນ້ອງພອຍ ລະບົບກໍມັນບໍ່ຈຳເຮົາອີກ ລະບົບມັນບໍ່ແນະນຳໄປຫາເຂົາເຈົ້າຫັ້ນນະ ນ້ອງ ຢາກໃຫ້ຫຼາຍສາມມື້ເທື່ອໜຶ່ງຊະ. ສາມ ໃຫ້ມັນສະໝ່ຳສະເໝີ ສາມມື້ຄັ້ງ ລອງເບິ່ງເດີ. ອັນນັ້ນກໍຖືວ່າຊ້າສຸດແລ້ວ. ທີ່ຈິງພວກອ້າຍມາ ນ້ອງເຮັດຢູ່ຈິງກໍຖ່າຍໄດ້ນະ ແຂກຄົນມາ ຖ່າຍໄດ້ ແຂກຄົນມາຖ່າຍໄດ້. ຕອນນ້ອງຍັງບໍ່ຮູ້ວ່າຄິດພາບຄອນເທັນໃນຫົວບໍ່ອອກນະ. ແມ່ນ ຄືມັນຈັ່ງຊີ້ເນາະ ຊິເວົ້າໃຫ້ຟັງ ຄືເວລາທີ່ນ້ອງຖ່າຍແຫຼະ ອ້ອມຂ້າງ ແລ້ວເວົ້າ ຊິເວົ້ານີ້ເວົ້າຫັ້ນຫັ້ນນະ ແລ້ວໃຈອອກ ເຮັດນັ້ນ ໂອ້ຍ ຄືຜີບ້ານີ້ ລັກສະນະແບບຊີ້ນະ ມັນບໍ່ແມ່ນ. ບູລີ ໂອ້ຍ ພວກອ້າຍແຮ່ງເພື່ອຊິມາຂັ້ນນີ້ນ້ອງເອີຍ. ຄືນ້ອງພອຍນີ້ຍັງບໍ່ທັນໄດ້ເປັນຄຣີເອເຕີເຕັມໂຕ ຍັງເຄິ່ງໆກາງໆ ເຮັດແດ່ ບໍ່ເຮັດແດ່ ແບບຊີ້ຫັ້ນນະ. ແຕ່ວ່າເຂົາເຈົ້ານີ້ພື້ນຖານເຂົາມີແລ້ວ ເລື່ອງຂອງເລື່ອງຄືແຕ່ເຮົາຍົກລະດັບແລ້ວເດ້. ຊ່ອງເຮົາກະຕັ້ງໃຫ້ ທຸກຢ່າງເຮົາເຮັດໃຫ້ ແມ່ນແຕ່ອຸປະກອນ ມີຕົວຕົນຢູ່ແລ້ວໃດ໋. ພ້ອມແລ້ວ ຕົວຕົນມີ ລາວໃຫ້ກິນເປັນຮີດ ມີຢູ່ແລ້ວ. ບໍ່ໃຫ້ກິນຈົນອີ່ມ ບໍ່ໄດ້ໃຫ້ກິນອີ່ມໄດ໋ເຮີ້ຍ. ຄະລຳນະ ຄະລຳ ບໍ່ໄດ້ແລ້ວ ໝົດເທົ່ານີ້ບໍ່ ຂຽດ. ເອົາ ດຽວພວກເຮົາຂໍຕົວກິນເຂົ້າ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ຕ້ອງຂໍຂອບໃຈທັງເຈົ້າພາບນຳເນາະ ເຈົ້າເຮືອນນຳ ນ້ອງພອຍ ແລ້ວກະຍິນດີຕ້ອນຮັບທາງແຂກ ທາງແຂກນຳ. ຂໍໃຫ້ເຈົ້າພາບຈົ່ງຈະເລີນ ຂໍໃຫ້ເຈົ້າພາບຈົ່ງໄດ້ຂຽດຫຼາຍໆ ພຸ້ນ ອັນເຈົ້າພາບເຍີ້ແທ້ໆຢູ່ພຸ້ນ ນັ່ງຄ້ຽວໝາກຢູ່ພຸ້ນເດີ. ເຈົ້າພາບ ລ້າງລົດໄດ້ມື້ນີ້ເດີ. ໂອ້ຍ ຖ່າຍຕ່າງໆມາ ເຮົາກໍຖ່າຍຕະລຸງຕະຫຼາດ. ເອົາໃສ່ວ່າອີ່ມລະ ເທົ່ານີ້ອີ່ມແລ້ວ ເພິ່ນຍັງກິນຢູ່. ບໍ່ຢູ່ເຮືອນຊິໄປຢູ່ວັດບໍ່ເນາະ ນ້ອງພອຍ? ຢູ່ເຮືອນແລ້ວເວີຍເນາະ ຍັງບໍ່ໄດ້ບວດ. ໂອ້ ເຂົາຈະໄປຫຼັກຊາວ. ສະຫຼຸບແລ້ວພວກເຮົານີ້ສ່ຳກັບມີໂຊກສອງຊັ້ນໄດ້ລົງມາມື້ນີ້ນະ ໄດ້ລ້າງລົດໄຖໃໝ່ອີກ. ໂອ້ຍ ເບິ່ງພຸ້ນນະ. ເຮັດອັນນີ້ເປັນອັນນີ້ເນາະ. ຈັກອີ່ຫຍັງມາ ກອບໆເນາະ ເຮັດນີ້ເນາະ. ເຮັດດິນນີ້ເນາະ ກອບໆເນາະ. ໄອ້ກິນບໍ່ໄດ້ເດີ ມື້ນີ້ກິນບໍ່ໄດ້ ຍອມ. ເອົາໄວ້ລ້ຽງມື້ແລງໄປ ລ້ຽງແຂກມື້ແລງ ລ້າງມືລ້າງລົດ. ສະຫຼຸບແລ້ວມີໝົດ. ຊິເຮັດມັດແຂນໃຫ້ອ້າຍພ້ອມວ່າຕິ? ອ້າຍຊິເອົາເມຍ. ມື້ໃດ? ມື້ແລງຮະ? ແມ່ນ ມື້ແລງ. ມັດແຂນຫຍັງຄະ? ເອີຍ ມາແຕ່ໄທ. ແມ່ນ. ໄວ້ຮັບແຂກ ບໍ່ ກະດຽວມັດແຂນເອົາລູກໃພ້ບໍ່ແມ່ນຫວາ? ເດ້ ລູກໃພ້ເພິ່ນກະສີແດງໆຫັ້ນເດ້ ລູກໃພ້ເພິ່ນກະໄດ້ ອອກແມ່ແພ້ລູກແລ້ວນະ ມາແລ້ວກະໄດ້. ລົດພີ່ນ້ອງເອີຍ. ໄອ້ຕ້ອມນີ້ ນີ້ ບໍ່ຕ້ອມກໍມີຂ່າວດີ ຂ່າວດີ ຫຼາຍຢ່າງ ສອງເດ້ງເລີຍ. ຂ່າວດີສອງເດ້ງ ແລ້ວຈັ່ງວ່າໃຫ້ຟັງ. ເດ້ງທີໜຶ່ງ ແລ້ວຈັ່ງວ່າໃຫ້ຟັງ. ປອກເກົ້າສອງເດ້ງບໍ່? ປອກເກົ້າສອງເດ້ງ ເອີຍ ຄົນລະເລື່ອງ. ຢາກໄດ້ສາມເດ້ງ ແຕ່ຈັກຊິລຸ້ນ ຢາກ ຈັກຊິໄດ້ບໍ່ ມາທາງຄຳມ່ວນ ຢາກເຫັນທຳມະຊາດແບບໃດ? ເນັ້ນວິຖີຊີວິດ ເນັ້ນວິຖີຊີວິດ. ເຮົາຢາກເຫັນວ່າວິຖີຊີວິດຂອງຊົນເຜົ່າທາງສະຫວັນນະເຂດນີ້ ຫາກິນຫາຢູ່ແບບນີ້ເນາະ. ບາດນີ້ທາງຄຳມ່ວນເພິ່ນໃຊ້ຊີວິດກັນແບບໃດ? ຫາຢູ່ຫາກິນຄ້າຍກັນບໍ່? ຄ້າຍຫັ້ນແຫຼະ ຕື່ນມາ ວັດທະນະທຳຄ້າຍກັນບໍ່? ພາສາປາກເວົ້າຄ້າຍກັນບໍ່? ເພາະວ່າຈະມີຊົນເຜົ່າຫຍັງຢູ່ຄຳມ່ວນນີ້? ໜ້າຈະມະກອງນີ້ແຫຼະ ມະກອງເນາະ. ຜູ້ໄທກໍຫຼາຍ. ໜ້າກາຍນີ້ລະແມ່ນມະກອງ 50 ເປີເຊັນ. ເຫັນນ້ອງພອຍເວົ້າຢູ່ ມະຫາໄຊ ໄຊບົວທອງນີ້ມີ ເປັນເຜົ່າບລູກັນເນາະ. ແມ່ນ ແຕ່ວ່າ ແຕ່ເວົ້າຄົນລະຢ່າງ. ຄົນຄ້າຍໆກັນໜ້ອຍໜຶ່ງ ມີໂຕຮູ້ຈັກ ໂຕເຮົາໄດ້ຍິນຢູ່ນະ. ເອົາຊົນເຜົ່ານີ້ໄປລົມກັບຊົນເຜົ່າທາງນັ້ນ ບລູທາງນັ້ນນີ້ ຟັງນີ້ໄດ້ຢູ່ແຕ່ 30 ເປີເຊັນ. ກໍສ່ຳນັ້ນແຫຼະ. ລາງເທື່ອບໍ່ຮອດຊ້ຳ. ບາດລາວເວົ້າລວມໆກັນແລ້ວ ເຮົາຟັງບໍ່ເຂົ້າໃຈ. ແມ່ນ ແຕ່ວ່າ ຍົກຕົວຢ່າງວ່າເລັກໆນ້ອຍໆ ແບບ ຈາໂດຍບໍ່? ພໍຟັງໄດ້. ຄືໝູ ຕົວໝູນະ. ລາວວ່າອາລິ ອາລິບໍ່? ອາລິບໍ່ຕົວໝູ? ອາລິ ຕົວໝູ ມັນ ທາງນັ້ນມັນຊິແຕກຕ່າງກັນໄປອີກແບບໜຶ່ງ. ຄືເອົາຄົນທີ່ເກັ່ງພາສາຊົນເຜົ່າຢູ່ນີ້ນະ ຄືອັນເບົາຮິບຫັ້ນ ເອົາໄປທາງພຸ້ນນີ້ໄດ້ແຕ່ 30 ເປີເຊັນ ໄປເຈີນັ້ນງົງ. ແຕ່ກໍພໍກິນເຂົ້າໄດ້ເນາະ. ກໍພໍອັນລົມກັນຮູ້ເລື່ອງ ແລ້ວກໍລົມຖາມ ຖາມເປັນພາສາ ຄືແຫຼະ ແຕ່ວ່າຊິໃຫ້ເຂົ້າໃຈ ໃຫ້ເຂົ້າໃຈຮ້ອຍບໍ່ໄດ້ ບໍ່ໄດ້. ແຕ່ຄັນໄປບ້ານມາການີ້ແຮງໂຫດ ອັນນະ ພາສາຂ່າບໍ່ຮູ້ເລີຍ. ບໍ່ເຂົ້າໃຈເລີຍເນາະ ບໍ່ເຂົ້າໃຈເລີຍ. ປາກໍບໍ່ເວົ້າ ບໍ່ໄດ້ຄື ຍາມນີ້ທາງຍາກໄດ໋ເນາະ. ທາງຍາກຢູ່ ແຕ່ກໍພໍໄປໄດ້ ພໍລຸຍມ່ວນໆຢູ່. ໂອ້ ຄ່ຳໃສ່ນອນຫັ້ນ ໄປໄດ້ເສີຍເນາະ. ລຸຍມ່ວນໆຢູ່ ບ້ານນີ້ນະ ບ້ານທີ່ວ່າໄປເປັນດາມເນາະ. ບໍ່ໄດ້ໃສ່ຕີນນ້ຳມາເດ້ ກໍມັນ ໃສ່ ໂອ້ ງົບເດ້ ງົບເດ້ ຫາກໍປ່ຽນຕີນມາໃໝ່ໆແດ່. ເນາະ ເອົາອອກໄວ້ ກໍບໍ່ຕ້ອງຖິ້ມ ເອົາເມືອ ບໍ່ຖິ້ມ ເອົາເມືອນຳ. ຮອດຍາມແລ່ນທາງຢາງກໍປ່ຽນໃສ່ຢາງນີ້ ໄປທາງຂີ້ຕົມ. ເອົາເບົາໆເອົາອາຈານ. ເອົາຫຍັງໃສ່ແຕ່ຕີນ ຊ່ວງນີ້ສຸຂະພາບບໍ່ຄືເກົ່າແລ້ວ. ໂອ້ຍ ອາຍຸມັນຊິແຕະເລກ 4 ແລ້ວເດ້. ຫາກໍເຫັນໜ້າ ຢ່າມັນບໍ່ເປັນຫຍັງ ສຳຄັນໜຶ່ງ ໄປຂອບດຽວລະ ເວົ້າຊະເບິດລາຄາເດ້ເນາະ ວ່າອາຍຸຊິຮອດເລກ 4 ແລ້ວ. ຜູ້ສາວນ້ອຍບໍ່ແນມແລ້ວບັດນີ້ ນະ. ເອີ ຜູ້ສາວໃຫຍ່ກໍໄດ້ນີ້ເນາະ ນ້ອງໃຫຍ່ນະ. ຍັງແນມຢູ່ ເບະປາກ. ຊຸມື້ນີ້ຊິຕາຍຍ້ອນຜູ້ສາວ ເດັກນ້ອຍຍ້ອງນີ້ແຫຼະ. ໂອ້ ຊິຕາຍຍ້ອນຜູ້ສາວ ເວົ້າອອກປາກເອງນະເນີ້ຍ. ດຽວໆ ໂອ້ຍ ໂອ້ ເຮົາເປັນຄົນຮັກຄອບຄົວເນາະ ແລ້ວມາເຈີ ຫົວໜ້າສະມາຄົມຄົນຮັກຄອບຄົວນີ້. ແມ່ນ ຫົວໜ້າສະມາຄົມໃດ. ໜ້າກ້ອງໜ້ອຍໜຶ່ງ ຫຼັງກ້ອງໜ້ອຍໜຶ່ງເນາະ. ປານນັ້ນເມຍລະແວງໄປນຳເຮົາຢ້ານເຈົ້າຊູ້. ເພິ່ນອອກປາກແລ້ວເມື່ອກີ້ ຊິຕາຍນຳຜູ້ສາວນ້ອຍ. ອໍ ຊິຕາຍ ຕ້ອງ ນ້ອງຂ້ອຍກັບບ່າວຕ້ອຍໄປໄດ້ຢູ່ ເຫັນບໍ່ ຂ້ອຍໄປອອກຕູ້ແຕ່ລະງານ ກັບຮຽນອາລາດ ປິດຕູ້ກັບຮຽນເລີຍ. ເຫັນບໍ່? ອຸ້ຍ ຜູ້ໃດຂຶ້ນລົດໄຖນຳເນາະ. ຫົວໜ້າສະມາຄົມບໍ່? ເຈົ້າຢ່າສູ່ໄປເຊື່ອລາວຫຼາຍເດີ ອັນເຂີຍເມືອງລາວນີ້ກໍໄດ້. ຫົວໜ້າສະມາຄົມ ຜູ້ສາວສ່ຳນ້ອຍລາວບໍ່ໄດ້ມັກ. ລາວມັກແຕ່ຜູ້ສາວຮອບສອງ ລຸ້ນຄ້ຽວໝາກ. ປະມານນັ້ນເລີຍ. ຊິໄປນັ້ນບໍ່? ລູກສາມລູກສີ່ ມີແຕ່ເຂົາມາວົນນຳ ມີແຕ່ເຂົາມາວົນນຳ. ໂອ້ ອອກງານແຕ່ລະງານກໍຕ້ອງມີແຫຼະເນາະ. ປົກກະຕິຄົນເມົາ ເວົ້າເອງໄດ້ເມື່ອກີ້ເນາະ ໄດ້ນຳເດັກນ້ອຍແລ້ວ. ຈ້ອງຈັບຜິດໃສ່ກັນບໍ່ໄດ້ດອກ. ວິດີໂອເພິ່ນຈັບໄວ້ຢູ່. ຂາຍກັນບໍ່ໄດ້ເດີ ຂາຍກັນ ບໍ່ຂາຍໄປ. ບໍ່ເປັນຫຍັງ ບໍ່ເປັນຫຍັງ. ແຕ່ເຮົາຢ້ານວ່າ ຕັດອອກ ຕັດອອກ ຕົວໃດມັນບໍ່ນະ ຕັດອອກ. ບໍ່ ເອົາເລີຍໄດ້ ເອົາເລີຍ ເອົາເລີຍ. ເຮົາເຕືອນແຕ່ຫົວທີແລ້ວເດ້. ມັນເລື່ອງທຳມະດາ ຕົວນີ້ເຮົາກໍຄືກັນ. ບໍ່ມີການຕັດໄດ້ລະຫວ່າງເຮົາ ເຮົາກໍຄືກັນ. ເອົາແບບລຽວໆເນາະ. ເຮົາກໍຄືກັນ ກໍຊິຕາຍນຳເດັກນ້ອຍຄືກັນຫັ້ນແຫຼະ ເພາະວ່າຢາກຖ່າຍຄລິບເຂົາ. ໂທຫາຕະຫຼອດເນາະ. ບໍ່ຕ້ອງໄດ້ນັດໄດ້ໂທ ມັນແນວນັ້ນເດ້. ວ່າງບໍ່ມື້ນີ້ລະ? ແມ່ນ ວ່າງບໍ່? ບໍ່ລົມນຳເຮົາກໍ ຕ້ອງໄດ້ຍົວະອີກໄດ້ ບັດເຕີມເງິນອີກ ແມ່ນບໍ່? ແມ່ນແລ້ວ ແນ່ ຄັນບໍ່ເວົ້ານຳເຂົາ ເຂົາກໍບໍ່ເກີດຄວາມສະໜິດສະໜົມເດ້. ເຮົາເຮັດນຳບໍ່ໄດ້ດອກນະ. ກໍຍ້ອນຄອນເທັນນີ້ແຫຼະ ຈັ່ງຊິຕາຍນຳເດັກນ້ອຍຫັ້ນ. ລອງໄປເຮັດຄອນເທັນຜູ້ເຖົ້າເບິ່ງບາດນີ້ ເອົາ ປ່ຽນຈາກຄອນເທັນ ຊິມີຄົນເບິ່ງບໍ່ລະບາດນີ້? ເອົາ ຈັ່ງເບິ່ງ. FC ເຮົາບໍ່ແຮງມັກຜູ້ສາວນ້ອຍອີກ FC ເຮົາກໍ ໂອ້ຍ ມັນກໍເລີຍຕຳເລີຍແມ່ນບໍ່? ໄປນຳ FC ຫັ້ນແຫຼະ. ບໍ່ໃຄແນ່ ແຕ່ເມຍເຂົ້າໃຈເນາະ. ເຂົ້າໃຈ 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 ເພິ່ນເຂົ້າໃຈ. ຕາຍນຳເດັກນ້ອຍຍ້ອງ. ຊິຕາຍນຳເດັກນ້ອຍຍ້ອງ. ບໍ່ເບິ່ງເຈົ້າຂອງເກີດຕັ້ງແຕ່ລຸ້ນໃດ ລຸ້ນເກີດດາວທຽມ. ເອົາ ພີ່ນ້ອງ ດຽວຈັ່ງໃດກໍຂໍພັກຜ່ອນໄວ້ສ່ຳນີ້ກ່ອນ ດຽວສະຫຼອງລົດໃໝ່ບ້ານນ້ອງພອຍ. ມາຖ່າຍດຽວເອງ. ສະຫຼອງລົດໃໝ່ບ້ານນ້ອງພອຍເນາະ ພີ່ນ້ອງເນາະ ກະດີໃຈນຳ ຍິນດີນຳເດີ ຍິນດີນຳທີ່ໄດ້ສະມາຊິກໃໝ່ ກໍຂໍໃຫ້ຄ້ຳໃຫ້ຄູນ ຂໍໃຫ້ຄ້ຳໃຫ້ຄູນ ໃຫ້ຮັ່ງໃຫ້ມີ ຂອບຄຸນເດີ ເມະເດີ ໃຫ້ຄ້ຳຄູນຮັ່ງມີ ໄດ້ຮັບສະມາຊິກໃໝ່ ໄດ້ຮັບສະມາຊິກໃໝ່ ດີໃຈນຳເພິ່ນ. ໄປລົງຊ່ອງ ວ້າ ພໍ່ນ້ອງພອຍມາ ກິນແກງເຫັດ ປ້າ ເບິ່ງ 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 ກຽດຕະປາດ ພໍ່ນ້ອງພອຍ ດີໃຈ ດີໃຈນຳເດີ ນີ້ ນີ້ ມື້ໃດຊິມັດແຂນລົດ ອັນນີ້ນີ້ ໂອ້ໂຫ ບໍ່ ອີພອຍວ່າກັນໄດ້ ແມ່ນຫຍັງອັນນີ້ ບໍ່ບອກເລີຍນີ້ ໂອ້ຍ ຕາຍ ປານແຫ້ວເລີຍນີ້ເລີຍ ຂໍໂທດ ເຮັດ ໂອ້ ເຮັດແນວເຈັບດອກນີ້ ບໍ່ເປັນຫຍັງ ບໍ່ເປັນຫຍັງ ດີແຕ່ມີຊາດ ມື້ແລງຈັ່ງເມືອ ດຽວນີ້ ນີ້ ດຽວ ຊື້ເທົ່າໃດນີ້ຫາ ມາຖາມແດ່ ຊື້ເທົ່າໃດນີ້? 58,000. ຮະ? 58,000. ໂອ້ 58,000 ນີ້ໄດ້ຫຍັງແດ່ນີ້? ນີ້ນະ ມີແຕ່ຊຸດລົງຕົມ ຊຸດລົງຕົມ. ໂອ້ ອັນນີ້ເພິ່ນເອີ້ນຊຸດລົງຕົມ. ເອີ. ປາ ອັນຊຸດແກ້ໄປບຸນເດ້ຊະ. ເອີ ໂຕນັ້ນຕ່າງຫາກແຫຼະເນາະ. ເອີ ເງິນບໍ່ພໍ. ອໍ ແບ່ງດຽວ. ຖ້າວ່າໄດ້ໂຕນັ້ນແດ່ນີ້ປະມານເທົ່າໃດ? ຮະ? ປະມານ 4 ປະມານ 60,000 ປາຍ. ອໍ ໂຕ ທັງອັນຕີນໝອກ ທັງຫຼັງ. ອັນນີ້ນີ້ນ້ຳພັກນ້ຳແຮງຂອງລູກຊາຍ. ຊາຍ ດີໃຈແລ້ວເຂົາ. ໂອ້ ສອງຄົນ. ແມ່ນລະ. ເຂົາເຈົ້າໄປເຮັດວຽກຢູ່ໄທເນາະ. ແມ່ນ ແບ່ງດຽວ. ເອີໆໆ ຄົນໜຶ່ງລະຢາກໄດ້ລົດຈັກ. ເອີ. ອັນນີ້ຂອງອ້າຍມັນນີ້. ອັນນີ້ຜູ້ອ້າຍ. ເອີ ໂຕນ້ອງເພິ່ນຢາກໄດ້ລົດຈັກ. ເອີ ນີ້ຊິເອົາລົດຈັກ. ເອີ. ເອົາລົດຈັກມາກັບນ້ອງພອຍໂລດແລ້ວ. ໂອ້ ຊື້ໃຫ້ນ້ອງສາວເລີຍເນາະ. ໂອ້ ມັນນັ້ນກໍກັບວຽກອີກ. ຊິກັບເມືອວຽກອີກ. ນີ້ແຫຼະພີ່ນ້ອງເອີຍ ກະປະເທດໄທກໍຄື ຄັນຊິວ່າໜຶ່ງກໍບໍ່ເງິນບໍ່ຄຳຂອງຄົນຂອງປະເທດອ້ອມຂ້າງເລີຍກໍວ່າໄດ້ເນາະ ເພາະວ່າທ່ານໃດທີ່ໄປເຮັດວຽກຢູ່ພຸ້ນ ຖ້າວ່າປະຢັດມັດທະຍັດແດ່ໜ້ອຍໜຶ່ງ ແບບຊີ້ນີ້ກໍຖືວ່າຊິໄດ້ສ້າງເນື້ອສ້າງໂຕໄດ້ພຸ້ນແຫຼະ. ຄັນຊິວ່າໜ້ອຍໜຶ່ງຄືອ້າຍນ້ອງພອຍໄປນີ້ແຫຼະ ບາງຄົນກໍປະຢັດເງິນປະຢັດຄຳແດ່ ກໍຊື້ລົດຊື້ລາງມາໃຫ້ພໍ່ໃຫ້ແມ່ໄຖນາເນາະ ກໍດີໃຈນຳເພິ່ນ. ເບິ່ງມາຖາມຄວາມຮູ້ສຶກແມ່ເພິ່ນກ່ອນ ເປັນໃດ ດີໃຈເຮົາ ອັນລູກຊາຍຊື້ລົດໄຖມາໃຫ້? ດີໃຈ. ດີໃຈແຮງເລີຍ. ວ່າຄືບໍ່ເສຍແຮງທີ່ໃຫ້ລູກໄປເຮັດວຽກແມ່ນບໍ່? ແມ່ນ. ເພິ່ນກໍຕັ້ງໃຈອີ່ຫຼີເນາະ. ເພິ່ນກໍຕັ້ງໃຈສະສົມເງິນ ໂຮມເງິນໄວ້ຊື້ ເພາະວ່າຮູ້ວ່າທາງບ້ານເປັນຈັ່ງໃດເນາະ. ເພິ່ນກໍປະຢັດອີ່ຫຼີ ກໍດີໃຈນຳເດີ ທີ່ໄດ້ລູກຮູ້ຄວາມ. ສົມພໍແລ້ວເພິ່ນຈັ່ງບໍ່ໃຫ້ອັນນ້ອງສາວເພິ່ນໄປໃສເນາະ. ຢາກໃຫ້ຢູ່ນຳແມ່. ບໍ່ມີໃຜເຮັດວຽກນຳແມ່. ບໍ່ມີໃຜເຮັດວຽກນຳແມ່. ຄືໄປຫາເງິນຫາຄຳນີ້ ອ້າຍເພິ່ນຮັບປາກຮຽບຮ້ອຍວ່າຊິເປັນຜູ້ໄປຫາ ວ່າຊັ້ນຊະເນາະ. ເອົາ ດີໃຈນຳ ແລ້ວກະຂໍສະແດງຄວາມດີໃຈ ກໍຂໍອວຍພອນອີກແຫຼະພີ່ນ້ອງເອີຍ. ໄດ້ລົດໄດ້ລາງໃໝ່ ກໍຂໍໃຫ້ຄ້ຳຄູນ ບໍ່ສໍ້ບໍ່ລາງມາຊ່ອຍເຮັດຊ່ອຍສ້າງເນາະ. ຈັກດີໃຈບໍ່ດີໃຈລະ ບັດຕຽງຈົນໄຫ້ລະ ເຫັນລູກມາວານນີ້. ມາແລ້ວເຮັດໃດລະ ເອົາເງິນມາໃຫ້ກ່ອນ? ບໍ່ ເຂົາບໍ່ໄດ້ໃຫ້. ຫຼືວ່າອັນ ຫຼືວ່າເຂົາເອົາໄປຊື້ແລ້ວເອົາລົດມາເລີຍ? ເອົາລົດມາເລີຍ. ແມ່ນ. ມາມື້ນີ້ ໄປຊື້ມື້ນີ້ ລົດມາວານນີ້. ເຂົາໄປຊື້ມື້ນີ້. ຊື້ຢູ່ໃສນີ້? ຕາແຂກ. ຊື້ຕາແຂກ. ແລ້ວໃສ່ລົດອັນຫຍັງມາ? ລົດຮຸນໄດ. ໃສ່ລົດຮຸນໄດມາ. ເອົາ ດີໃຈຈົນໄຫ້ເນາະ ວ່າຊັ້ນຊະ. ເອົາ ນີ້ແຫຼະພີ່ນ້ອງເອີຍ ມີ ລ້ຽງລູກທຸກໆ ຕັ້ງແຕ່ນ້ອຍຈົນໃຫຍ່ນະ. ນີ້ແຫຼະ ຖ້າວ່າລູກເຕົ້າຫາກຮູ້ ຄັນຮູ້ຄວາມເນາະ ກະພໍ່ແມ່ກະພູມໃຈດີໃຈ ບໍ່ເປັນທຸກນຳ. ຈັ່ງໃດກະຂໍໃຫ້ຝາກເຖິງລູກໆທຸກຄົນນັ້ນແຫຼະ ທີ່ກຳລັງຢູ່ໃນໄວທຳງານ ກະຂໍໃຫ້ເປັນກຳລັງຫຼັກໃຫ້ພໍ່ໃຫ້ແມ່ ເພາະວ່າເພິ່ນລ້ຽງມາ ພາໃຫຍ່ກະທຸກອີ່ຫຼີ. ກະຕັ້ງໃຈຊ່ອຍເພິ່ນເນາະພີ່ນ້ອງເນາະ. ເອົາ ດຽວໄປຫານ້ອງພອຍອີກໜ້ອຍໜຶ່ງກ່ອນ. ໂອ້ ນ້ອງພອຍວາງກັບດັກອ້າຍ. ກໍດີແຕ່ ດີ. ໂອ້ ໄປປົກ ລືມບອກ. ດີແຕ່ອັນນັ້ນ ລົ້ມ ເຂົາເອີ້ນວ່າລົ້ມຖືກປ່ອງ ບໍ່ເປັນຫຍັງ. ພໍດີອັນມັນມີສາດເດ້ ມີສາດຢື້ໄວ້ຢູ່. ຂອງຂ້ອຍນີ້ ຂ້ອຍເອົາຕົວນີ້. ເອົາ ຈັ່ງໃດກໍດີໃຈນຳ. ບັດນີ້ຢາກໄດ້ຫຍັງນຳອ້າຍອີກອະ? ບອກອ້າຍເລີຍ. ມັນເປັນຈັກ ຢາກໄດ້ລົດ. ຢາກໄດ້ລົດຫຍັງ? ລົດຈັກ. ລົດຈັກ. ຈື່ເດີ ນ້ອງຢາກໄດ້ລົດຈັກ. ບໍ່ໄດ້ຊີຣຽສ ເອົາໄວ້ລົງໜ້າຊື່ໆ ແຕ່ວ່າ ດຽວຊິໄປຖາມ ແຕ່ວ່າໂຕທີ່ ດຽວຊິຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ດຽວຈັ່ງໃດກໍເປັນກຳລັງໃຈໃຫ້ກັບອ້າຍນ້ອງພອຍ ແລ້ວກໍເປັນກຳລັງໃຈໃຫ້ຄອບຄົວນ້ອງພອຍນຳເນາະ. ຂໍສະແດງຄວາມດີໃຈນຳຄອບຄົວເພິ່ນທີ່ໄດ້ລົດໃໝ່. ສຳລັບ EP ນີ້ກໍດຽວພວກເຮົາລ່ຳລາໄປສ່ຳນີ້ກ່ອນເນາະ. ພົບກັນໃໝ່ EP ໜ້າ. ຂອບໃຈຫຼາຍໆ.